ສຳບາຍດີ ສຳບາຍດີ ມາພົບກັບເຮົາຄືເກົ່າ ເປັບຊີລູກໄຊລາ. ມື້ນີ້ເຮົາຈະມາແນະນຳແພລດຟອມ Golden Nest ເນາະ ກໍຄືແພລດຟອມໃໝ່ທີ່ວ່າຫາກະເປີດໂຕມາເມື່ອບໍ່ດົນມານີ້ເນາະ. ມື້ນີ້ເຮົາຊິມາສາທິດໃນການຕັ້ງ Gmail ແລ້ວກະສະໝັກ Golden Nest ແລ້ວກະລະຫັດ 2FA ໄປຈົບຄົບຢູ່ໃນຄລິບດຽວກັນເລີຍນະທຸກຄົນ ເພື່ອບໍ່ເປັນການລໍຊ້າ. ຫຼັງຈາກນັ້ນເຮົາກໍມາເຂົ້າທີ່ Gmail ເຂົ້າ Gmail ໄດ້ແລ້ວ ເຮົາກໍມາເຂົ້າທີ່ຂວາມືເຮົາເນາະ ນີ້ຂວາຈໍຂອງເຮົາ ທີ່ວ່າມັນຂຶ້ນຂອງເຮົາເນາະ. ຫຼັງຈາກນັ້ນເຮົາກໍເຂົ້າທີ່ວ່າເພີ່ມອີເມວ ໂອເຄ. ຫຼັງຈາກນີ້ເຮົາກໍເຂົ້າທີ່ Google ເນາະ ແລ້ວກໍລໍຖ້າ ເມື່ອລໍຖ້າໄດ້ແລ້ວ ມັນກໍຈະເປັນຕັດມາເປັນຈັງຫວະນີ້ເນາະ. ຈັງຫວະນີ້ເຮົາເຂົ້າໄປທີ່ສ້າງບັນຊີເນາະ ໂອເຄ. ເຮົາຈະເຂົ້າໄປທີ່ວ່າສ້າງບັນຊີເລີຍເນາະ ເພື່ອເປັນການສ້າງໃໝ່ເນາະ. ອັນນີ້ຢາກໃຫ້ທຸກຄົນເຂົ້າໃຈເນາະ ວິທີສ້າງວ່າເຮັດຈັ່ງໃດ ເປັນຈັ່ງໃດ. ຫຼັງຈາກນັ້ນເຮົາກໍໃສ່ເຂົ້າຕົວທຳອິດເລີຍເນາະ ເທິງສຸດໃສ່ສະເພາະສ່ວນໂຕ. ຫຼັງຈາກນັ້ນກໍໃສ່ຊື່ຫຼິ້ນ ແລ້ວກໍນາມສະກຸນ ອັນນີ້ເຮົາຊິໃສ່ຈັ່ງໃດກໍໄດ້ ເພາະເປັນນາມສົມມຸດຂອງເຮົາເນາະ. ໂອເຄ ຫຼັງຈາກນັ້ນວັນເດືອນປີເກີດໃສ່ຈັ່ງໃດກໍໄດ້ ໃນນາມສົມມຸດຄືເກົ່າ ແຕ່ໃຫ້ເປັນ 18 ປີຂຶ້ນໄປທຸກຄົນ ເພາະວ່າອາຍຸຕ່ຳກວ່າ 18 ປີ ລະບົບມັນຈະລິລັນຕັດເອງໄປແບບອັດຕະໂນມັດເນາະທຸກຄົນ. ຢ້ຳວ່າ 18 ປີຂຶ້ນໄປເນາະ ອັນນີ້ເຮົາຕັ້ງໃນນາມສົມມຸດ. ໂອເຄ ຫຼັງຈາກນັ້ນກໍມາເລືອກເພດ ໃສ່ຍິງຫຼືຊາຍກໍໄດ້. ນີ້ແມ່ນມັນມີຊ້ອຍໃຫ້ເລືອກລະຫວ່າງທາງເທິງເນາະ ຄືສອງເທິງ ເຮົາຈະເອົາອັນໃດກໍໄດ້ ແຕ່ວ່າເຮົາຂຽນມາຢູ່ແລ້ວເນາະ. ຫຼັງຈາກນັ້ນເຮົາກໍມາໃສ່ເປັນຂອງເຮົາເລີຍເນາະ ຊິໃສ່ຈັ່ງໃດກໍໄດ້. ອັນນີ້ໃນນາມສົມມຸດເຮົາຊິໃສ່ວ່າ ຈັດເບິ່ງໄປຕາມຄລິບເລີຍເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນເຮົາກໍໃສ່ໄປເລີຍ ກົດລະຫັດຕົບແຕບຕົບແຕບໄປ ກົດເຂົ້າໄປ ກົດຊື່ເນາະ. ຢ້ຳວ່າການຕັ້ງຊື່ອີເມວນີ້ກໍໃຫ້ເປັນຕົວພິມໃຫຍ່ຕົວທຳອິດເນາະ ຫຼັງຈາກນັ້ນຕົວພິມນ້ອຍ ແລ້ວກໍຕົວເລກ ແລະ ສັນຍະລັກເນາະ ເພື່ອບໍ່ເປັນການຫຼົງ ຫຼືວ່າການຊ້ຳກັບຂອງຄົນອື່ນ. ຫຼັງຈາກນັ້ນໄປສ້າງລະຫັດຜ່ານຂອງອີເມວເນາະ ຄືເມື່ອກີ້ນີ້ເຮົາໄດ້ອີເມວແລ້ວ ກໍມາເອົາລະຫັດຜ່ານ. ລະຫັດຜ່ານແມ່ນນຳມາຈາກໃສ? ແມ່ນທຸກຄົນຕັ້ງຂຶ້ນເອງເນາະ ລະຫັດຜ່ານນີ້ ເຮົາຊິໃສ່ຈັ່ງໃດກໍໄດ້ເນາະ ລະຫັດຜ່ານ ແຕ່ວ່າຕ້ອງໃສ່ຕົວພິມໃຫຍ່ ພິມນ້ອຍ ແລ້ວກໍຕົວເລກຄືກັບອີເມວເນາະ. ຫຼັງຈາກນັ້ນມັນຂຶ້ນມາແບບນີ້ ເມື່ອຕັ້ງສຳເລັດ ເຮົາກໍບັນທຶກໜ້າຈໍ ບັນທຶກຂໍ້ຄວາມໄວ້ເນາະ ເພື່ອບໍ່ເປັນການພິມໃນລອບໜ້າ ທີ່ວ່າເວລາເຮົາປ້ອນເນາະ. ຫຼັງຈາກນັ້ນກໍເຂົ້າກົດເຂົ້າທີ່ວ່າຍອມຮັບ ໂອເຄ. ນີ້ກໍຈະລໍຖ້າມັນເນາະ ເພື່ອມັນຣີບູດຮຽບຮ້ອຍເນາະ. ໂອເຄ ຖືວ່າຂັ້ນຕອນນີ້ຖືວ່າສຳເລັດເນາະ. ຫຼັງຈາກນັ້ນເຮົາໄປເປີດນຳໃຊ້ງານເລີຍນີ້ເນາະ ແລ້ວເຮົາກໍເຂົ້າໄປວ່າປິດກ່ອນບາດໜຶ່ງເນາະ ຈະໃສ່ກໍໄດ້. ຫຼັງຈາກນັ້ນກໍປຸດໜ້າຈໍມາກ່ອນບາດໜຶ່ງ ນີ້ ສ່ຳນີ້ກໍຖືວ່າສຳເລັດເນາະທຸກຄົນ ການຕັ້ງບໍ່ໄດ້ຍາກ. ຫຼັງຈາກເຮົາຕັ້ງນັ້ນແລ້ວ ເຮົາກໍມາຄັດລອກລິງມາໃສ່ຢູ່ນີ້ແລ້ວເນາະ ເພື່ອເປັນການຄົ້ນຫາ. ໂອເຄ ຫຼັງຈາກຄົ້ນຫາຂຶ້ນມາແລ້ວນະ ມັນຈະເປັນຈັ່ງຊີ້ເນາະ. ແຖວນີ້ຈະຂຽນໃສ່ວ່າທີ່ຢູ່ອີເມວເນາະ ຕົວທີສອງໃສ່ລະຫັດຜ່ານ ຕົວທີສາມໃສ່ຊື່ຫຼິ້ນເນາະ. ອັນນີ້ຫຼັກໆຄືເຮົາສ້າງເມື່ອກີ້ນີ້ເນາະ ຄືເຮົາອະທິບາຍໄປເນາະ ເຮັດຈັ່ງໃດ ເຮົາກໍໃສ່ເມວທີ່ເຮົາສ້າງສະໝັກເມື່ອກີ້ນີ້ເນາະ ແລ້ວກໍມາຂຽນໃສ່ນີ້ເລີຍເນາະ ແລ້ວກໍພິມໃສ່ຕອບໆໆໆ ແຕບໆ @gmail ເນາະທຸກຄົນ. ຕົວນີ້ໃນນາມສົມມຸດເນາະ. ໂອເຄ ລະຫັດຜ່ານເຮົາຊິໃສ່ຈັ່ງໃດກໍໄດ້ເນາະ ອັນນີ້ແລ້ວແຕ່ທຸກຄົນເດີ. ເຮົາຈະໃສ່ລະຫັດຜ່ານແລ້ວແມ່ນວ່າໃຫ້ມັນຕົງກັບອີເມວທີ່ເຮົາຕັ້ງເມື່ອກີ້ນີ້ເນາະ. ນີ້ຖືວ່າທຸກຄົນມັນຢ້ານມັນລືມເນາະ ເບິ່ງມາບໍ່ລະອຽດ ເຮົາກໍເປີດຕາກ່ອນ ເພາະເປັນການ ເມື່ອກີ້ມັນປິດມັນກໍບໍ່ເຫັນເນາະ. ຫຼັງຈາກນັ້ນກໍມາໃສ່ຊື່ຫຼິ້ນ ຢ້ຳວ່າຊື່ຫຼິ້ນນີ້ກະຕັ້ງຄືກັບລະຫັດອີເມວເນາະ ເພື່ອຈະເປັນການງ່າຍ ຫຼືວ່າສ້າງຈັ່ງໃດກໍໄດ້ຊື່ຫຼິ້ນ ບໍ່ໃຫ້ຊ້ຳກັບຂອງຄົນອື່ນ. ແຖວທີໜຶ່ງເນາະ ຊື່ຫຼິ້ນ ແຖວທີໜຶ່ງອີເມວ ແຖວທີສອງລະຫັດຜ່ານ ແຖວທີສາມຊື່ຫຼິ້ນ ແຖວທີສີ່ຄືລະຫັດອ້າງອີງເນາະ. ລະຫັດອ້າງອີງແມ່ນຖ້າວ່າທຸກຄົນລົບມັນຈະເຂົ້າບໍ່ໄດ້ເລີຍເນາະ. ຫຼັງຈາກນັ້ນກໍກົດເຂົ້າສີເຫຼືອງໆເລີຍ. ຫຼັງຈາກນີ້ກໍກົດບັນທຶກໄວ້. ໂອເຄ ຫຼັງຈາກບັນທຶກແລ້ວ ເຮົາກໍເຂົ້າໄປທີ່ອີເມວ ມັນຈະສົ່ງເຂົ້າມາທາງອີເມວເນາະ. ໂອເຄ ແນ່ ມັນສົ່ງເຂົ້າມາປຸບ ເຮົາກໍກົດເຂົ້າໄປປັບ. ຫຼັງຈາກນັ້ນກົດເຂົ້າໄປທີ່ ກົດສີເຫຼືອງໆນີ້ເນາະ. ກົດເຂົ້າມາປຸບ ມັນກໍບອກວ່າການເປີດເສັດ ການເປີດນຳໃຊ້ບັນຊີສຳເລັດ. ໂອເຄເນາະ ສ່ຳນີ້ກໍຖືວ່າຈົບ. ໃນເມື່ອສ້າງອີເມວແລ້ວ ຫຼັງຈາກນີ້ກໍເອົາລະຫັດຜ່ານມາໃສ່ຢູ່ບ່ອນນີ້ແລ້ວເນາະ. ຫຼັງຈາກນັ້ນເຂົ້າມາກໍຖືວ່າການຕັ້ງຖືວ່າສຳເລັດເນາະ. ເຮົາມາຕໍ່ຄລິບຕໍ່.